ເຈົ້າ ສະບາຍດີ ມາພົບກັບຊ່ອງນິວສະແກນເນີຕາມເຄີຍເນາະ. ສຳລັບຄລິບນີ້ກໍຈະມາເວົ້າເລື່ອງອາວຸດໃໝ່ຂອງມະຫາອຳນາດເກົ່າຢ່າງຍີ່ປຸ່ນ ທີ່ເຄີຍເປັນກອງທັບທີ່ຍິ່ງໃຫຍ່ກຽງໄກໃນອະດີດ ແລະ ປັດຈຸບັນຫຼາຍຄົນກໍຂະໜານນາມວ່າເປັນເສືອລັບທີ່ກຳລັງຈະຕື່ນ. ຂ້າພະເຈົ້າຈະຂໍເກີ່ນໃຫ້ FC ຍຸກໃໝ່ໄດ້ເຂົ້າໃຈແບບສັ້ນໆເນາະ ວ່າສຳລັບຍີ່ປຸ່ນແລ້ວ, ຫຼັງຈາກທີ່ຖືກສະຫະລັດຖິ້ມລະເບີດໃສ່ເກາະຮິໂຣຊິມາ ແລະ ກໍນາງາຊາກິ ແລ້ວກໍປະກາດແພ້ສົງຄາມ, ຫຼັງຈາກນັ້ນມາ ການຂຽນລັດຖະທຳມະນູນຂອງຍີ່ປຸ່ນກໍຢູ່ພາຍໃຕ້ການຄຸ້ມຄອງຂອງນານາຊາດ, ໂດຍສະເພາະແມ່ນສະຫະລັດ, ອັນນຳພາ ແລະ ບັງຄັບໃຫ້ຍີ່ປຸ່ນບໍ່ມີກອງທັບ, ມີພຽງແຕ່ກອງກຳລັງປ້ອງກັນຕົວເອງເທົ່ານັ້ນ, ຫ້າມນຳເຂົ້າ, ສົ່ງອອກ ແລະ ພັດທະນາຍຸດໂທປະກອນຮ່ວມກັບປະເທດອື່ນ, ໂດຍສະເພາະແມ່ນອາວຸດຍຸດໂທປະກອນທີ່ໃຊ້ສຳລັບສັງຫານມະນຸດໄດ້. ເຖິງຢ່າງໃດກໍຕາມ, ເມື່ອເລີ່ມມີໄພຄຸກຄາມຈາກປະເທດໃກ້ຄຽງຢ່າງຈີນ ແລະ ເກົາຫຼີເໜືອ, ຍີ່ປຸ່ນກໍເລີ່ມປ່ຽນແປງຂໍ້ບັງຄັບຕ່າງໆ ຈົນສາມາດພັດທະນາອາວຸດຍຸດໂທປະກອນໄດ້ເກືອບເທົ່າກັບກອງທັບທົ່ວໄປ. ເຊິ່ງເຫດການມັນກໍໄດ້ເລີ່ມຈາກປີ 2014 ທີ່ນາຍົກຊິນໂຊ ອາເບະ ຂອງຍີ່ປຸ່ນ ໄດ້ປະກາດປ່ຽນແປງຂໍ້ກຳນົດບາງຢ່າງ, ເຮັດໃຫ້ຍີ່ປຸ່ນສາມາດຖ່າຍໂອນເຕັກໂນໂລຊີ ແລະ ອຸປະກອນການທະຫານກັບນານາຊາດໄດ້. ແຕ່ວ່າການຖ່າຍໂອນນັ້ນແມ່ນສະເພາະເພື່ອສັນຕິພາບ, ໂດຍສະເພາະແມ່ນກັບ UN ແລະ ເປັນຍຸດໂທປະກອນທີ່ບໍ່ໄດ້ໃຊ້ສຳລັບການສັງຫານ, ຕົວຢ່າງເຊັ່ນ ຍານເກາະ, ເຄື່ອງບິນບັນທຸກ ແລະ ຊຸດທະຫານຕ່າງໆ. ແຕ່ຕົກມາໃນປີ 2023 ເມື່ອບໍ່ດົນມານີ້, ຍີ່ປຸ່ນກໍໄດ້ດັດແກ້ຂໍ້ບັງຄັບອີກ, ໂດຍທີ່ອະນຸຍາດໃຫ້ຍີ່ປຸ່ນສາມາດຜະລິດ ແລະ ຖ່າຍໂອນຍຸດໂທປະກອນທີ່ຜະລິດພາຍໃຕ້ສິດທິບັດຂອງຕ່າງຊາດ, ແລ້ວສົ່ງຂາຍອາວຸດທີ່ໃຊ້ສັງຫານໄດ້ເຫຼົ່ານັ້ນກັບຄືນໃຫ້ປະເທດທີ່ຖືສິດ ແລະ ກໍປະເທດອື່ນໆ ຕາມເງື່ອນໄຂທີ່ໄດ້ກຳນົດໄວ້ຢ່າງເຄັ່ງຄັດ, ໂດຍສະເພາະແມ່ນບໍ່ໃຫ້ຂາຍໃຫ້ປະເທດທີ່ກຳລັງເຮັດສົງຄາມ ຫຼື ສູ້ຮົບກັນຢູ່ຢ່າງຢູເຄຣນ ແລະ ຣັດເຊຍ. ເຊິ່ງທ່ານຜູ້ຊົມຈະເຫັນວ່າ ຍີ່ປຸ່ນໄດ້ສົ່ງພຽງລົດບັນທຸກ ແລະ ຊຸດອຸປະກອນຕ່າງໆຂອງທະຫານເທົ່ານັ້ນໄປຊ່ວຍຢູເຄຣນ. ເຊິ່ງນີ້ກໍເປັນທີ່ມາຂອງເລື່ອງລາວການເລີ່ມຕົ້ນພັດທະນາອາວຸດຍຸດໂທປະກອນໃນຍຸກສະໄໝໃໝ່ຂອງຍີ່ປຸ່ນ ແລະ ຕອນນີ້ຍີ່ປຸ່ນກໍຍັງໄດ້ໃຊ້ຊື່ເກົ່າຢູ່ເນາະ, ກໍຄືໄດ້ໃຊ້ຄຳວ່າກອງກຳລັງປ້ອງກັນຕົວເອງ. ມາເຂົ້າປະເດັນໄຮໄລສຳລັບຄລິບນີ້ກັນເນາະ, ກ່ຽວກັບອາວຸດຊົງພະລັງທີ່ຍີ່ປຸ່ນສາມາດຜະລິດອອກມາເປັນຕົວເປັນຕົນໄວ້ກ່ອນຊາດອື່ນໆ. ລ່າສຸດນີ້ຍີ່ປຸ່ນໄດ້ມີການເຜີຍພາບການຕິດຕັ້ງປືນແມ່ເຫຼັກໄຟຟ້າແບບລາງ ຫຼືວ່າເຣວກັນ ບົນເຮືອຮົບ, ເຊິ່ງກ່ອນໜ້ານັ້ນຍີ່ປຸ່ນກໍໄດ້ປະກາດສັກດາເລີຍເນາະວ່າ ໄດ້ທົດສອບປືນເຣວກັນທີ່ສຳເລັດຄັ້ງແລກຂອງໂລກ ບົນເຮືອຮົບທາງທະເລຊັ້ນ JS ອາຊູກະ. ເຊິ່ງເຣວກັນ ຫຼືວ່າປືນພະລັງງານແມ່ເຫຼັກໄຟຟ້າ ແມ່ນປະກອບດ້ວຍລາງຊັກນຳໄຟຟ້າສອງລາງ, ແລ້ວມີການປ່ອຍກະແສໄຟຟ້າຈາກລາງໜຶ່ງ ຜ່ານລູກປືນໄປອີກລາງໜຶ່ງ, ໂດຍຈະນຳພາໃຫ້ເກີດສະໜາມແມ່ເຫຼັກໄຟຟ້າ ແລະ ຜັກດັນວັດຖຸ ຫຼືວ່າລູກປືນໃຫ້ເຄື່ອນທີ່ດ້ວຍຄວາມໄວສູງ. ເຊິ່ງຄວາມຮູ້ເບສິກຂອງມັນກໍປະມານນີ້ເນາະ, ເພາະວ່າຂ້າພະເຈົ້າເອງກໍບໍ່ແມ່ນນັກວິຊາການທີ່ເກັ່ງສະເພາະໃນດ້ານນີ້. ສຳລັບຮູບພາບລ່າສຸດທີ່ກ່ຽວກັບປືນພະລັງງານແມ່ເຫຼັກໄຟຟ້າຂອງຍີ່ປຸ່ນນີ້ ແມ່ນຍັງບໍ່ທັນໄດ້ຮັບລາຍລະອຽດໃດໆ, ເນື່ອງຈາກວ່າເປັນພາບທີ່ຫຼຸດລອຍອອກມາສູ່ໂລກໂຊຊຽວ, ໂດຍທີ່ທາງການຍີ່ປຸ່ນຍັງບໍ່ໄດ້ອອກມາໃຫ້ລາຍລະອຽດ. ແຕ່ທີ່ແນ່ໆ ຜູ້ຊ່ຽວຊານທຸກຄົນໄດ້ຢືນຢັນວ່າ ມັນເປັນປືນພະລັງງານແມ່ເຫຼັກໄຟຟ້າແນ່ນອນ. ເຊິ່ງຈາກສະຖິຕິທີ່ຍີ່ປຸ່ນໄດ້ເຄີຍເປີດເຜີຍທີ່ຜ່ານມາ, ຄວາມໄວສູງສຸດຂອງລູກປືນສຳລັບປືນພະລັງງານແມ່ເຫຼັກໄຟຟ້າຂອງຍີ່ປຸ່ນນີ້ ທີ່ເຄີຍທົດສອບສຳເລັດເນາະ ແມ່ນມີຄວາມໄວປະມານ 6.5 ມັກ ແລະ ຈຸດປະສົງຂອງປືນປະເພດນີ້ແມ່ນໃຊ້ໄວ້ເພື່ອປ້ອງກັນໄພທາງອາກາດ, ໂດຍສະເພາະແມ່ນຂີປະນາວຸດ. ຂໍ້ດີຂອງມັນກໍຄືດ້ວຍຄວາມໄວລະດັບນັ້ນ ສາມາດຕຳ ຫຼືວ່າພຸ່ງຊົນທຳລາຍເປົ້າໝາຍໄດ້ເລີຍ ໂດຍທີ່ບໍ່ຕ້ອງໃຊ້ຫົວລົບ ແລະ ມັນກໍປະຢັດກວ່າການໃຊ້ຂີປະນາວຸດພື້ນສູ່ອາກາດ. ສຳລັບການພັດທະນາປືນເຣວກັນ, ສະຫະລັດກໍເຄີຍພະຍາຍາມແລ້ວ, ເຄີຍຍິງທົດສອບສຳເລັດແລ້ວຄັ້ງໜຶ່ງ, ແຕ່ຄັ້ງຕໍ່ໆມາແມ່ນຖືວ່າລົ້ມເຫຼວ, ໂດຍສະເພາະແມ່ນການສີກ ຫຼືວ່າການເປື່ອຍຂອງລຳກ້ອງປືນ. ສະຫະລັດທົນຕົ້ນທຶນຕໍ່ການພັດທະນາທີ່ສູງບໍ່ໄຫວ ແລະ ມີຄວາມສຳເລັດໜ້ອຍ, ຈຶ່ງໄດ້ຢຸດພັດທະນາໃນປີ 2021 ແລ້ວຫັນໄປທຸ່ມໃສ່ການພັດທະນາອາວຸດໄຮເປີໂຊນິກ ແລະ ກໍອາວຸດເລເຊີແທນ. ສ່ວນຈີນແມ່ນໄດ້ມີຂ່າວການພັດທະນາປືນເຣວກັນເຊັ່ນດຽວກັນ, ແຕ່ວ່າບໍ່ໄດ້ປະກາດຄວາມສຳເລັດຢ່າງຊັດເຈນ. ມີພຽງຍີ່ປຸ່ນເທົ່ານັ້ນທີ່ໄດ້ຮັບຜົນສຳເລັດ ແລະ ປະກາດຢ່າງຊັດເຈນ. ແລະ ກໍເບິ່ງຕາມຮູບການແລ້ວແມ່ນໜ້າຈະໃຊ້ຈິງໃນອະນາຄົດ, ເພາະວ່າຖ້າຮູ້ຕົນເອງວ່າເຮັດບໍ່ໄດ້, ຍີ່ປຸ່ນກໍຄົງຈະບໍ່ຍອມເສຍເງິນ ແລະ ຄົງຈະຍົກເລີກໄປແບບສະຫະລັດ. ອີກອາວຸດອື່ນໆທີ່ຍີ່ປຸ່ນກຳລັງພັດທະນາ ແລະ ຜະລິດຢູ່ໃນປັດຈຸບັນນີ້, ເດັດໆກໍຈະແມ່ນຂີປະນາວຸດທີ່ໃຊ້ສຳລັບລະບົບແພທຣິອອດຂອງສະຫະລັດ, ອາວຸດເລເຊີ, ເຄື່ອງບິນຮົບຍຸກທີ 6 ເຫຼົ່ານີ້ເປັນຕົ້ນ. ຂໍຂອບໃຈ.